ສຳລັບວິດີໂອຊຸດນີ້ເປັນການບັນທຶກການສະແດງຂອງນັກສຶກສາລາວຢູ່ເມືອງໄມຊໍ ລັດຄານາຕະກະ. ການສະແດງຊຸດນີ້ກໍຖືວ່າເປັນການສະແດງຄັ້ງທີສາມຂອງນັກສຶກສາລາວຢູ່ເມືອງໄມຊໍ ແລະກະເປັນຄັ້ງທຳອິດໃນປີ 2016 ກໍຖືວ່າພວກເຮົາພູມໃຈຫຼາຍ ທີ່ໄດ້ທຳໜ້າທີ່ເປັນຕົວແທນຂອງຄົນລາວ ແລະກະປະເທດລາວ ຄັ້ງທີໜຶ່ງ ຄັ້ງທີສອງ ໃນປີ 2015 ກໍຖືວ່າປະສົບຜົນສຳເລັດຢ່າງສູງ, ທຳໃຫ້ອິນເດຍ, ທຳໃຫ້ຄົນຕ່າງຊາດທົ່ວໂລກໄດ້ເຫັນ ແລະກະຊື່ນຊອບ ແລະກະມັກໃນການສະແດງວັດທະນະທຳຂອງລາວເຮົາ, ກໍຖືວ່າພວກເຮົາດີໃຈ ພູມໃຈ ແລະນີ້ກໍເປັນຄັ້ງທີສາມ ເຊິ່ງສະແດງໃນງານ 103 ປີ Indian Science Congress ເຊິ່ງການສະແດງອອກມາກໍຖືວ່າໄດ້ດີ ແລະກໍປະສົບຜົນສຳເລັດ ເຮັດໃຫ້ຊາວຕ່າງຊາດ ແລະຄົນອິນເດຍຫຼາຍໆຄົນທີ່ມາໄດ້ເຫັນໃນງານຄັ້ງນີ້ ກໍຖືວ່າພວກເຮົາດີໃຈ ໄດ້ທຳໜ້າທີ່ເປັນຕົວແທນຂອງຄົນລາວ ປະເທດລາວ ແລະກະລວມທັງທຳໜ້າທີ່ເປັນຕົວແທນຂອງນັກສຶກສາລາວທີ່ຢູ່ອິນເດຍ ທີ່ກຳລັງຮຽນຢູ່ອິນເດຍ ແລະກະນັກສຶກສາລາວທີ່ກຳລັງຮຽນຢູ່ທົ່ວມຸມໂລກໄດ້ເຫັນ ແລະກະຂໍຂອບໃຈ ຂໍຊື່ນຊົມມາຍັງນັກສຶກສາລາວທັງໝົດທັງຫົກຄົນ ທີ່ໄດ້ເປັນຕົວແທນສະແດງ ຢ່າງເຊັ່ນວ່າ ສຸນັນທາ ພາວະດີ, ຕຸລາວັນ ສີຫະນາດ, ໂອນີ ອິນທະວົງ, ສຸລະໄກ ພັນລີ, ອາຣັກ ສີວິໄລ ແລະກະ ຍອງລີ ລີບົວປາວ ທັງຫົກຄົນ ກະຂໍຂອບໃຈເດີ ທີ່ໄດ້ທຳໜ້າທີ່ເປັນຕົວແທນຂອງລາວເຮົາ ກະສົມກຽດ ແລະພວກເຮົາພູມໃຈໃນການທຳໜ້າທີ່ຄັ້ງນີ້. ຕໍ່ໄປກໍຂໍໄປຊົມໄປເບິ່ງວິດີໂອທີ່ພວກເຮົາໄດ້ຣີຄອດ ແລະກະໄດ້ສະແດງໄວ້.